ສະບາຍດີເນາະ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄົນເນາະ. ມື້ນີ້ກະມາພໍ້ກັບບ່າວພູມຄືເກົ່າເນາະ FC ທາງຊ່ອງເນາະ. ມື້ນີ້ກະຊິມາຕາມແນວທາງເນາະ ສຳລັບລາວທີວີພີ່ນ້ອງເນາະ ຂອງງວດວັນທີ 8 ເມສາຍົນເນາະພີ່ນ້ອງເນາະ ສຳລັບລາວທີວີເນາະ. ສຳລັບລາວທີວີເນາະພີ່ນ້ອງເນາະ ອັນເດັ່ນ ນີ້ເດັ່ນ 4 ກັບ 5 ເນາະພີ່ນ້ອງເນາະ. ສຳລັບລາວທີວີກະເດັ່ນ 4 ກັບ 5. ບາດນີ້ມາເບິ່ງຜົນມັນອອກນຳກັນພີ່ນ້ອງ. ຜົນມັນອອກເນາະ ຂ້າງບົນພີ່ນ້ອງ ຂ້າງບົນອອກ 065 ຂ້າງລ່າງອອກ 21 ພີ່ນ້ອງ. ນີ້ເປັນໃດພີ່ນ້ອງ ເຂົ້າທີ 5 ເນາະ ເຂົ້າຕົວກັບພີ່ນ້ອງນີ້ 65 56 ເນາະ ກະຖືວ່າປັງເນາະພີ່ນ້ອງເນາະ. ສຳລັບແນວທາງລາວທີວີເຮົາກະເນາະ ນີ້ກະຖືວ່າປັງພີ່ນ້ອງ ເຂົ້າຕົວກັບເນາະ. ກະຖືວ່າປັງເນາະພີ່ນ້ອງເນາະ ເຂົ້າຕົວກັບພີ່ນ້ອງ. ກະໄປກັນຕໍ່ເນາະພີ່ນ້ອງເນາະ ບາດນີ້ສຳລັບລາວທີວີເນາະ ໄປກັນຕໍ່ເນາະ ງວດວັນທີ 9 ເມສາເດີພີ່ນ້ອງເດີ. ບາດນີ້ສຳລັບມື້ນີ້ກະຖືວ່າປັງເນາະພີ່ນ້ອງນີ້ 65 56 ເຂົ້າທີ່ຕົວກັບເນາະພີ່ນ້ອງເນາະ. ນີ້ ກະໃຜປັງບ່າວພູມກະດີໃຈນຳເດີພີ່ນ້ອງເດີ. ເຮົາກະໄປກັນຕໍ່ເລີຍເນາະ ຂອງງວດວັນທີ 9 ເມສາ ບາດນີ້ພີ່ນ້ອງ. ບ່າວພູມຊິຂໍອະນຸຍາດໃຊ້ສູດນີ້ສູດດຽວເບິ່ງກ່ອນເນາະພີ່ນ້ອງເນາະ ທັງລາວທີວີ ທັງລາວສະຕາເດີພີ່ນ້ອງເດີ. ເດັ່ນສາມໂຕມາຕົວເນາະພີ່ນ້ອງ ເພາະວ່າຫຍັງ ເດືອນນີ້ມັນອາດຊິເປັນເດືອນຂອງມັນກະໄດ້ພີ່ນ້ອງ ມັນເຂົ້າດີເລີຍນະພີ່ນ້ອງ. ເດັ່ນສາມໂຕນີ້ເນາະພີ່ນ້ອງເນາະ ເດັ່ນສາມໂຕມາຕົວໜຶ່ງນະ. ບ່າວພູມກະຊິຂໍອະນຸຍາດໃຊ້ສູດນີ້ເບິ່ງກ່ອນເດີພີ່ນ້ອງເດີ ສັກສາມມື້ເນາະພີ່ນ້ອງເນາະ. ມາເບິ່ງນຳກັນ ໃຊ້ສັກສາມມື້ເບິ່ງເນາະພີ່ນ້ອງ ຖ້າມັນຫຼຸດເຮົາຈັ່ງມາຄ່ອຍປ່ຽນສູດກັນເນາະພີ່ນ້ອງ. ມາເບິ່ງນຳກັນເນາະພີ່ນ້ອງເນາະ ບ່າວພູມຊິໃຫ້ເດັ່ນໂຕໃດບາດນີ້. ສຳລັບເດັ່ນສາມໂຕມາໂຕເນາະພີ່ນ້ອງ ອອກ 065 ສຳລັບເດັ່ນເນາະພີ່ນ້ອງເນາະ ນີ້ 678 ເນາະ ນີ້ສຳລັບເດັ່ນລາວທີວີມື້ອື່ນເນາະພີ່ນ້ອງເນາະ. ນີ້ ຖ້າວ່າໂຕເດັ່ນອາດຊິໃຫ້ເດັ່ນໄປທີ່ 7 ກັບ 8 ກະໄດ້ເນາະພີ່ນ້ອງເນາະ. ນີ້ ກະມາຈັບຄູ່ນຳກັນບາດນີ້ ເອົາລອງສູດເດັ່ນສາມໂຕມາໂຕເບິ່ງເນາະພີ່ນ້ອງ. ຈັບຄູ່ກະຊິມີຢູ່ເດີພີ່ນ້ອງເດີ ຊຸດສາມໂຕກະໂຕນີ້ລະພີ່ນ້ອງ 678 901 ເນາະ. ອັນນີ້ຄືຊຸດສາມໂຕ ຈັບຫົກກ່ອນພີ່ນ້ອງ 60 61 69 70 71 79 80 81 89 ເລີຍເນາະພີ່ນ້ອງ. ຖ້າວ່າເດັ່ນເນາະ ບ່າວພູມກະໃຫ້ເດັ່ນໄປທີ່ 6 ກັບ 7 ເດີພີ່ນ້ອງເດີ. ສຳລັບໂຕເດັ່ນເນາະ ນີ້ໃຫ້ເດັ່ນ 6 ກັບ 7 ເນາະພີ່ນ້ອງເນາະ ສຳລັບລາວທີວີເຮົາເນາະ. ນີ້ກະເປັນພຽງແນວທາງເດີພີ່ນ້ອງເດີ ໃຜມັກກະແຄປໜ້າຈໍໄປເປັນແນວທາງເດີເນາະພີ່ນ້ອງເນາະ. ສຳລັບຄລິບນີ້ເນາະ ບ່າວພູມກະຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວພູມ Official ເດີພີ່ນ້ອງເດີ. ສະບາຍດີຄັບ.